ບາຍດີຍາມເຊົ້າທຸກຄົນ. ມື້ນີ້ກະມາກິນເຫັດປວກໃຫ້ເບິ່ງ ທຸກຄົນໄດ້ກິນແລ້ວເດີ. ເຫັດປວກແມ່ຍ່າເອົາມາໃຫ້ ນີ້ ປາ ເປັນຕາແຊບຂະໜາດ. ແມ່ຍ່າແຈກມາໃຫ້ເນາະ ໄປຫາບໍ່ໄດ້. ນີ້ຕ້ອງກິນກັບເຂົ້າໜຽວ ຈະໄດ້ແຊບໆ. ເດີທຸກຄົນ. ເພິ່ນແກງໄຂ່ ແກງໃສ່ຜັກອີ່ຕິວ. ແຊບຫຼາຍ ຍ່າມາໃຫ້. ຂອບໃຈແມ່ຍ່າຫຼາຍໆ. ໂອ້ ເອົາມາໃຫ້ລູກໃພ້ໄດ້ກິນເນາະ.